ວິດີໂອຕໍ່ໄປນີ້ ອາຈານຊິສາທິດເວົ້າເລື່ອງ ອັນໜຶ່ງຄືເລື່ອງການຄຳນວນເນື້ອທີ່ຂອງອ້າງຕົງທີ່ເຮົາຂີດແລ້ວນີ້ ແລ້ວກະເຮົາຈະເອົາຂອບເຂດອ້າງຕົງນີ້ໄປສະແດງຢູ່ planet.com ແນວໃດເນາະ ເພາະວ່າຢູ່ planet.com ມັນຕ້ອງໄດ້ຂອບເຂດອ້າງຕົງນີ້ທີ່ວ່າເປັນອົງສາຈຸດເນາະ ເຮົາຈະເຮັດແນວໃດ? ຄືເຮົາໄດ້ຂອບເຂດອ້າງຕົງແລ້ວ ຕົວຢ່າງເຮົາເຮັດນີ້ແມ່ນຂອບເຂດອ້າງຕົງນ້ຳກັດເນາະ ທີ່ເປັນໂປລີກອນ. ຖ້າວ່າເປັນເນື້ອທີ່ວົງປິດນີ້ ເຮົາຈຶ່ງສາມາດໄລ່ເນື້ອທີ່ເຮົາໄດ້ເນາະ. ຖ້າວ່າຂໍ້ມູນເຊບໄຟລ໌ເປັນລາຍເນາະ ເປັນເສັ້ນຢູ່ ເຮົາຈະໄລ່ເນື້ອທີ່ບໍ່ໄດ້ເນາະ ເຮົາພຽງແຕ່ໄລ່ຄວາມຍາວຂອງເສັ້ນໄດ້ ຖ້າວ່າເຊບໄຟລ໌ເຮົາເປັນເສັ້ນເນາະ. ວ່າຊັ້ນ ເປັນຫຍັງ ເຫດຜົນຄືເຮົາຕ້ອງຄ່ອຍປ່ຽນເສັ້ນເປັນພື້ນທີ່ໂປລີກອນເນາະ. ນີ້ ຖ້າວ່າເປັນໂປລີກອນແລ້ວ ເຮົາສາມາດເປີດເບິ່ງຕາຕະລາງໄດ້ເນາະ. ເຮົາແຕ້ມ ມັນກໍມີຂໍ້ມູນເທົ່ານີ້ເນາະ. ຄັນຊັ້ນຢາກໄລ່ເນື້ອທີ່ ເຮົາກໍເອົາຫ້ອງຕາຕະລາງ ເພີ່ມຫ້ອງຕາຕະລາງເນື້ອທີ່ໃສ່ເນາະ ຄືເຂົ້າໄປຢູ່ໃນນີ້ add field ຄື add column ເນາະ. ເຮົາໄປພິມຄຳວ່າເນື້ອທີ່ເນາະ area ເປັນເຮັກຕາເນາະ. ແລ້ວຂໍ້ມູນເຮົານີ້ງ່າຍໆ ເຮົາເລືອກເອົາເປັນ double ຄື precision ເຮົາຊິເອົາຫຼັງຈຸດເທົ່າໃດ ເອົາຫຼັງຈຸດສອງໂຕເນາະ. ຈຳນວນຕົວເລກເຮົາເຜື່ອໄວ້ໂລດເນາະ ໄລ່ຈັກ 12 ຕົວເລກຕົວຢ່າງເນາະ. ໂອເຄ ເຫັນບໍ່ ມັນຈະໄດ້ຫ້ອງເນື້ອທີ່ທີ່ເຮົາຈະຄຳນວນ. ຈາກນັ້ນເຮົາກໍໄປຄລິກຢູ່ຫົວຄໍລັມເນື້ອທີ່ເປັນເຮັກຕານີ້ ແລ້ວຄລິກເມົາສ໌ເບື້ອງຂວາເນາະ ເຂົ້າໄປຄຳວ່າ calculate geometry ເນາະ ເຫັນບໍ່ ມັນຈະອອກມາໃຫ້ເຮົາ ແລ້ວເຮົາກໍເລືອກບອກວ່າເຮົາຊິໄລ່ເນື້ອທີ່ນີ້ເປັນຕາລາງແມັດບໍ່ ຄືເຮົາຈະໄລ່ເປັນເຮັກຕາເນາະ ເຫັນບໍ່ ເຮົາເລືອກແລ້ວກໍກົດຄຳວ່າໂອເຄ ເຫັນບໍ່ ອັນນີ້ເນື້ອທີ່ທີ່ເຮົາແຕ້ມອອກມານີ້ ມັນມີເນື້ອທີ່ຢູ່ 6,260 ເຮັກຕາເນາະ ເຫັນບໍ່ ເນື້ອທີ່ເຮົາໄລ່ເນາະ ຄືເນື້ອທີ່ໂຕນີ້ເຮົາຈະໄລ່ແລ້ວເຮົາຈະເອົາເຂົ້າໄປໃນບົດລາຍງານວ່າເນື້ອທີ່ອ້າງຕົງນ້ຳກັດນີ້ ເນື້ອທີ່ມີເທົ່າໃດເຮັກຕາເນາະ. ຂັ້ນຕອນຕໍ່ໄປຄືເຮົາຈະເອົາເນື້ອທີ່ໂປລີກອນຂອບເຂດໂຕນີ້ນີ້ໄປຫາ Planet ໄດ້ແນວໃດ? ກໍຄືເຮົາຈະປ່ຽນຂໍ້ມູນເຊບໄຟລ໌ໂຕນີ້ໄປເປັນອົງສາຈຸດເນາະ ກໍຄືເຮົາຈະຕ້ອງພິມຄຳສັ່ງຄຳວ່າ project ເນາະ ຢູ່ນີ້ເຮົາເລືອກຊອກເນາະ ເພາະວ່າເຮົາຊິປ່ຽນ projection ເນາະ ໝາຍຄວາມວ່າລະບົບສາຍແສງນີ້ຈາກ UTM ໄປເປັນອົງສາຈຸດເນາະ DD ເນາະ ເຮົາຈະເຂົ້າຄຳວ່າ ຄຳສັ່ງມັນ project ເນາະ ພິມຄຳວ່າ project ເຮົາກໍເລືອກເນາະ ກົດຄຳວ່າ search ເນາະ ເຫັນບໍ່ ຄຳສັ່ງຈະອອກມາ ແລ້ວເຮົາກໍໄປກົດຄຳວ່າ project ເນາະ ບໍ່ ເຮົາຊິ project ໝາຍຄວາມວ່າເຮົາປ່ຽນລະບົບ UTM ຂອງເຊບໄຟລ໌ເຮົານີ້ໄປເປັນ ເຮົາຈະຮູ້ວ່າເຮົາໄປເຊບຢູ່ໃສເນາະ ຂອງເຮົາ ຂໍ້ມູນເຮົາຄືນ້ຳກັດໂປລີກອນນີ້ ເຮົາໄປໃສ່ຄຳວ່າ DD ຄື decimal degree ອົງສາຈຸດເນາະ ອັນນີ້ເນາະ ເຮົາກໍໄປເຊບເນາະ ເຫັນບໍ່ ລະບົບ ເຮົາຕ້ອງບອກວ່າລະບົບປ່ຽນຂອງເຮົານີ້ ລະບົບທີ່ເຮົາເຮັດນີ້ເປັນ UTM ໝາຍຄວາມວ່າ projected coordinate system ເຮົາຈະຕ້ອງປ່ຽນເປັນອົງສາຈຸດ ກໍຄື geographic coordinate system ນີ້ທີ່ເຮົາຈະປ່ຽນເນາະ ປຶບ ເຫັນບໍ່ ເຮົາຊິປ່ຽນໂຕນີ້ ແລ້ວເຮົາກໍໄປເລືອກເອົາຂອງລະບົບ projection ເປັນໂລກເນາະ WGS 1984 ນີ້ ເຫັນບໍ່ ລະບົບຂອງເຮົາຄື geographic coordinate system ເປັນອົງສາຈຸດວ່າຊັ້ນຊະເນາະ ກໍຖືວ່າສຳເລັດ ເຮົາກໍໂອເຄເນາະ ເຫັນບໍ່ ຖືວ່າມັນປ່ຽນໃຫ້ເຮົາສຳເລັດແລ້ວ ຢູ່ໃນນີ້ມັນຈະມາ ເຫັນບໍ່ ມັນຈະເອົາເຂົ້າມາຢູ່ໃນນີ້ ArcMap ມັນຈະປ່ຽນດ້ວຍຕົວເອງ ເລີຍວ່າ ສົມມຸດອົງສາບໍ ຫຼືວ່າ UTM ມັນຈະເຂົ້າມາຫາກັນໄດ້ເນາະ ເຫັນບໍ່? ອັນນີ້ມັນຂອບເຂດເຮົາ. ຖ້າຊັ້ນເຮົາຮູ້ແລ້ວວ່າເຮົາເຊບໄຟລ໌ນີ້ຢູ່ໃສ, ຖ້າບໍ່ຈື່ເຮົາກໍເຂົ້າໄປເບິ່ງໄດ້ເນາະ ເຮົາເຊບໄຟລ໌ຢູ່ໃສ. ຕົວຢ່າງວ່າ source ນີ້ແມ່ນບໍ່? ເຫັນບໍ່? ເຮົາເຊບໄວ້ ຄືອາຈານເຊບໄວ້ຢູ່ນີ້ ຫຼວງພະບາງ ເມືອງໂພນໄຊ ນ້ຳກັດ DD ເຫັນບໍ່? ອັນນີ້ອາຈານຕ້ອງຈື່ບ່ອນນັ້ນເນາະ. ຖ້າຊັ້ນເຮົາເຂົ້າໄປຫາ Planet ເຮົາເລີຍບາດນີ້ເນາະ. ຢູ່ Planet ນີ້ອາຈານມີຢູ່ນີ້ເນາະ ແລ້ວເຂົ້າໄປຫາ login ເຂົ້າຫາບັນຊີທີ່ເຮົາໃຊ້ໄວ້ຫັ້ນເນາະ ເຂົ້າໄປ ເຫັນບໍ່? ອັນນີ້ເປັນໄຟລ໌ເກົ່າທີ່ອາຈານໃຊ້ຢູ່ເນາະ ເຂົ້າໄປ ມັນຈະເປັນແນວນີ້ ຮູບທີ່ເຂດເກົ່າເຮົາໃຊ້ທີ່ເຊບໄວ້ເນາະ. ແຕ່ວ່າເຮົາຈະເອີ້ນມາແນວໃດ ກໍຄືເຮົາໄປ ເຫັນບໍ່? Upload save file ເຫັນບໍ່? ຫຼືວ່າ upload KML ກໍໄດ້ເນາະ. ເຮົາເຂົ້າໄປເປີດຢູ່ນີ້ ກໍໄປຫາບ່ອນທີ່ເຮົາເຊບໄຟລ໌ໄວ້ເນາະ ເຫັນບໍ່? ຫຼວງພະບາງ ເມືອງໂພນໄຊ ເຫັນບໍ່? ຊື່ຂອງເຮົາວ່ານ້ຳກັດ ນ້ຳກັດ PDD ເຫັນບໍ່? ໄຟລ໌ນີ້ເນາະ ເຮົາກໍເຂົ້າໄປເປີດ ເຫັນບໍ່? ອັນນີ້ເຮົາຈະຮູ້ຂອບເຂດອ່າງຕົງທີ່ເຮົາແຕ້ມນັ້ນມາຢູ່ໃນ ເຫັນບໍ່? ອັນນີ້ແມ່ນ ມື້ນີ້ແມ່ນວັນທີ 24 ເນາະ ອາຈານເຮັດວິດີໂອວັນທີ 21 ມັນຈະມີໄຟລ໌ແຈ້ງໃຫ້ເຮົາເບິ່ງລະ ເຫັນບໍ່? ອັນນີ້ລ່າສຸດແມ່ນວັນທີ 21 ເດືອນ 1 ເຫັນບໍ່? ແລ້ວຖ້າວ່າເຮົາຢາກເບິ່ງຂໍ້ມູນໄລຍະເຂົາເຈົ້າຖາງໄຮ່ຫັ້ນນະ ເຮົາກໍເບິ່ງຂໍ້ມູນເປັນເດືອນເນາະ ມາເບິ່ງເດືອນ 3 ຫຼືເດືອນ 4 ແລ້ວແຕ່ເຂດໃດເຂົາເຈົ້າຖາງໄຮ່ແລ້ວຫັ້ນ ເຮົາຈະເຫັນ ເຫັນບໍ່? ເດືອນ 4 ນີ້ຖາງ ສົມມຸດເຂດນີ້ນີ້ ເດືອນ 3 ເຂົາເຈົ້າຖາງໄຮ່ແລ້ວ ມັນຈະເດັ່ນຂຶ້ນມາເນາະ. ຖ້າເຮົາຢາກເອົາເຂົ້າໄປເຂົ້າໃນບົດລາຍງານເຮົາ ກໍຄືຄລິກເມົາສ໌ເບື້ອງຂວາ ແລ້ວກໍ Save As ເຫັນບໍ່? ເຫັນບໍ່? ເຮົາໄປເຊບໃສໆເນາະ ກໍພະຍາຍາມໃຫ້ຮູ້ບ່ອນເຮົາເຊບເນາະ ໂຄງການຫຼວງພະບາງ ເມືອງໂພນໄຊ ແລ້ວເຊບໃສ່ຊື່ວ່າ ອັນນີ້ ພາບຖ່າຍ ຖ້າວ່າໃຜຢາກພິມຊື່ໄຟລ໌ເປັນພາສາລາວເລີຍກໍໄດ້ເນາະ ພາບຖ່າຍເນາະ ເດືອນ 3 ປີເນາະ 2018 ເນາະ ເຂດ ໃສ່ຊື່ເນາະ ເຂດອ່າງໂຕ່ງນ້ຳກັດ ເຫັນບໍ່? ເຮົາເຊບ ກໍເຊບໄວ້. ຫຼັງຈາກນັ້ນເຮົາກໍສາມາດເອົາໄຟລ໌ນີ້ເຂົ້າໃນບົດລາຍງານເຮົາໄດ້ເນາະ.